ມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັນຕິ. ຂໍນອບນ້ອມຄຸນພະສີລັດຕະນະໄຕ, ຄຸນພະພຸດ ພະທຳ ພະອະລິຍະສົງເຈົ້າ, ຂໍຈະເລີນສຸກຈະເລີນທຳມາຍັງເຈົ້າພາບ ເຈົ້າສັດທາອອກຕົນຍາດໂຍມເໝິດສູ່ຜູ້ສູ່ຄົນ ໃນມື້ນີ້ທີ່ໄດ້ມາເຕົ້າໂຮມກັນຕັກບາດຢາດນ້ຳອຸທິດທານຫາແມ່ຕູ້ໄລ ທີ່ລ່ວງລັບດັບຂັນໄປແລ້ວ. ກໍບໍ່ມີຫຍັງຊິຝາກຊິຕ້ອນ, ກໍມີແຕ່ບຸນກຸສົນທີ່ຍາດພີ່ນ້ອງໄດ້ເຮັດໃຫ້ໃນມື້ນີ້. ມື້ນີ້ຈະໄດ້ເວົ້າເລື່ອງໜ້າທີ່ຂອງພໍ່ແມ່ ແລະ ລູກ. ຄົນເຮົາເກີດມາໃນໂລກນີ້ມີໜ້າທີ່ທີ່ຈະຕ້ອງຮັບຜິດຊອບ, ຈະຕ້ອງເຮັດ, ຈະຕ້ອງທຳ, ຈະຕ້ອງເຮັດໃຫ້ຫຼອດໜ້າທີ່. ຖ້າເຮົາບໍ່ເຮັດຫຼອດໜ້າທີ່ ກໍຖືວ່າໃຊ້ບໍ່ໄດ້. ຈະເວົ້າໜ້າທີ່ຂອງພໍ່ແມ່ທີ່ມີຕໍ່ລູກກ່ອນ. ພໍ່ແມ່ມີຕໍ່ລູກ ທີ່ທຳໜ້າທີ່ຕໍ່ລູກນີ້ຫ້າຢ່າງ. ໜຶ່ງ ສອນໃຫ້ລູກນີ້ຫ້າມຄວາມຊົ່ວ, ຫ້າມຄວາມຊົ່ວ, ຫ້າມລູກບໍ່ໃຫ້ເຮັດຊົ່ວ. ສອງ ໃຫ້ຕັ້ງຢູ່ໃນຄວາມຄຸນງາມຄວາມດີ. ສາມ ໃຫ້ສຶກສາສິລະປະວິທະຍາ. ສີ່ ຫາລູກ ຫາເມຍໃຫ້. ຫ້າ ມອບມໍລະດົກ. ອັນນີ້ຄືໜ້າທີ່ຂອງພໍ່ແມ່ທີ່ຈະຕ້ອງເຮັດກັບລູກ. ອະທິບາຍໄປເທື່ອລະຂໍ້ວ່າ ຫ້າມບໍ່ໃຫ້ເຮັດຄວາມຊົ່ວ. ເຫັນລູກເຮັດອີ່ຫຍັງບໍ່ດີບໍ່ງາມ ທາງກາຍທາງວາຈາ, ພໍ່ແມ່ກໍຕ້ອງຫ້າມ. ຖ້າບໍ່ຫ້າມ ເກີດອີ່ຫຍັງຂຶ້ນ? ລູກນັ້ນກໍຈະເຮັດເສື່ອມເສຍ, ຕິດອະບາຍະມຸກ, ຕິດເຫຼົ້າ, ຕິດຢາ, ຕິດການພະນັນ, ເປັນນັກເລງ ແລ້ວກະຄົບຄົນຊົ່ວເປັນມິດ. ສິ່ງເຫຼົ່ານີ້ຈະນຳຄວາມເສື່ອມເສຍ, ຈະນຳຄວາມຈິບຫາຍວາຍວອດມາໃຫ້ກັບລູກ. ສະນັ້ນ ຫ້າມລູກບໍ່ໃຫ້ເຮັດສິ່ງທີ່ບໍ່ດີບໍ່ງາມ. ໂດຍສະເພາະແລ້ວ ກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ. ກາຍທຸດຈະລິດສາມ ມີການຂ້າສັດ, ລັກຊັບ, ປະພຶດຜິດກາມ. ວະຈີທຸດຈະລິດສີ່ ມີຕົວະ, ດ່າ, ເວົ້າສໍ່ສຽດ, ເວົ້າຮ້າຍ. ມະໂນທຸດຈະລິດສາມ ມີໂລບຢາກໄດ້ຂອງຄົນອື່ນມາເປັນຂອງຕົວເອງ, ອາຄາດພະຍາບາດປອງຮ້າຍຄົນອື່ນ, ເຫັນຜິດນອກທຳ ຄືເປັນມິດສາທິດຖິນັ້ນເອງ. ພໍ່ແມ່ເຫັນເຫດແບບນີ້ແລ້ວ ກໍເລີຍຫ້າມລູກວ່າບໍ່ໃຫ້ເຮັດເດີ, ຢ້ານລູກນັ້ນເສື່ອມເສຍ, ບໍ່ຈະເລີນກ້າວໜ້າຕໍ່ໄປນະ. ກໍຖືວ່າບໍ່ໃຫ້ຄົບຄົນພານ, ບໍ່ໃຫ້ຄົບຄົນຊົ່ວ, ໃຫ້ຄົບມິດດີ ມິດງາມ, ປະພຶດປະຕິບັດໂຕດີ. ຂໍ້ທີໜຶ່ງ. ຂໍ້ທີສອງ ໃຫ້ຕັ້ງຢູ່ໃນຄຸນງາມຄວາມດີ, ໃຫ້ລູກນັ້ນເຮັດແຕ່ສິ່ງທີ່ດີທີ່ງາມ. ອັນໃດມັນດີມັນງາມ ໃຫ້ລູກນັ້ນຕັ້ງໃຈເຮັດ, ປະພຶດປະຕິບັດໂຕດີ. ບໍ່ໃຫ້ເຮັດຜິດສິນຜິດທຳ ຜິດກົດໝາຍບ້ານເມືອງ, ບໍ່ໃຫ້ກິນເຫຼົ້າເມົາຢາ, ຫຼິ້ນການພະນັນຂັນຕໍ່, ເປັນນັກເລງຫົວໄມ້ຫົວດື້. ສິ່ງເຫຼົ່ານີ້ ພໍ່ແມ່ຈະຕ້ອງໃຫ້ລູກນີ້ຕັ້ງຢູ່ໃນສິນໃນທຳ. ຂໍ້ທີສາມ ໃຫ້ລູກນັ້ນໄດ້ສຶກສາສິລະປະວິທະຍາ. ພໍລູກນັ້ນໃຫຍ່ຂຶ້ນມາແລ້ວ ພໍ່ແມ່ກໍຊິສົ່ງເສຍລູກໃຫ້ຮຽນ, ຮຽນຄະດີທັງໂລກທັງທຳ. ທັງໂລກກໍຮຽນຕັ້ງແຕ່ ປ.1 ປ.2 ປ.3 ໄປ, ຄືຮຽນໃຫ້ເປັນຊ່າງ, ໃຫ້ເປັນນາຍຊ່າງກໍໄດ້, ຮຽນໃຫ້ມີສິລະປະ, ໃຫ້ມີອາຊີບຕິດໂຕ. ຢ່າງໜ້ອຍກໍເຮັດໄຮ່ເຮັດນາຕາມຖານະຂອງພໍ່ຂອງແມ່. ເປັນລູກຜູ້ຍິງກໍຮຽນຫຍິບປັກຖັກຫ້ອຍ, ຮຽນປຸງແຕ່ງອາຫານ, ມີຫຼາຍກິດຈະກຳເນາະ. ໃຫ້ຮຽນໃຫ້ມັນມີອາຊີບນະ. ຄົນບໍ່ມີອາຊີບນີ້ຢູ່ໃນໂລກນີ້ທຸກ, ຢູ່ເປັນທຸກ. ຄົນທີ່ມີອາຊີບຢູ່ນີ້ ເຖິງຈະຢ່າງໃດກໍບໍ່ລຳບາກ, ມີວິຊາຢູ່ໃນໂຕ, ກໍຄືວ່າມີຊັບຢູ່ໃນໂຕນະ. ເຮັດງານກໍບໍ່ຕ້ອງໜັກ. ເຮົາມາເບິ່ງຄົນທີ່ບໍ່ມີອາຊີບ, ໄປເປັນກຳມະກອນແບກຫາມ, ກຳມະກອນປະສົມປູນ, ແບກປູນ, ເຫັນແລ້ວມັນ ໂອ້ ໃຊ້ແຮງຫຼາຍ, ແຕ່ວ່າໄດ້ເງິນໜ້ອຍ, ລຳບາກຫຼາຍເນາະ. ສຳລັບຄົນທີ່ມີສິລະປະ, ມີຄວາມຮູ້ກໍຈະບໍ່ຍາກ, ເປັນເຈົ້າຄົນນາຍຄົນ, ເປັນອາຊົງອາເຊຍ ຫຼືວ່າເປັນຜູ້ຮັບເໝົາ, ມັນກໍເບົາກວ່າ ແມ່ນບໍ່ລະ? ສະນັ້ນຕ້ອງໃຫ້ລູກນັ້ນຮຽນມີຄວາມຮູ້ ຈະໄດ້ມາສືບຕໍ່ທຸລະກິດຂອງພໍ່ຂອງແມ່. ເຊັ່ນ ພໍ່ແມ່ເຮັດໄຮ່ເຮັດນາກະສືບຕໍ່ການເຮັດໄຮ່ເຮັດນາ, ພໍ່ແມ່ຄ້າຂາຍກະສືບຕໍ່ການຄ້າການຂາຍ, ຮຽນວິຊາຄ້າຂາຍມາ. ພໍ່ແມ່ເຮັດລາຊະການກະຮຽນວິຊາເຮັດລາຊະການມາ ມາສືບທອດ. ຂໍ້ທີສີ່ ຫຼັງຈາກລູກຮຽນຈົບແລ້ວ ມີວຽກເຮັດງານທຳ, ພໍ່ແມ່ນັ້ນຈະຕ້ອງແຕ່ງງານໃຫ້ນະ, ຫາຜົວຫາເມຍໃຫ້. ຖ້າບໍ່ຊັ້ນບໍ່ແລ້ວເດ້. ໜ້າທີ່ຂອງພໍ່ແມ່ນີ້ ໂອ້ຍ ພໍ່ແມ່ນີ້ຈະໃຫ້ຄວາມສຳຄັນເລື່ອງນີ້. ລູກເຕົ້າໃຫຍ່ກ້າໜ້າບານແລ້ວກະ ຮຽນຈົບແລ້ວກໍຕ້ອງຫາເມຍຫາຜົວໃຫ້. ມັນເປັນຮີດຄອງຂອງໂລກ. ຖ້າບໍ່ຊັ້ນມັນຈະບໍ່ພັດທະນາ. ຜູ້ຊາຍຜູ້ໃດບໍ່ມີເມຍນະ ບໍ່ຮູ້ວຽກ. ຜູ້ຍິງຜູ້ໃດບໍ່ມີຜົວກໍບໍ່ຮູ້ຈັກວຽກນະ, ບໍ່ຮູ້ຈັກວຽກບ້ານວຽກເຮືອນ. ສະນັ້ນຕ້ອງມາຜ່ານຕົວນີ້. ຖ້າບໍ່ຈັ່ງຊັ້ນ ຖ້າບໍ່ແຕ່ງງານກໍຈະບໍ່ມີລູກມີຫຼານສືບຕໍ່ຕະກຸນຕໍ່ໄປ ແມ່ນບໍ່ລະ? ກໍຈຳເປັນຕ້ອງເຮັດຈັ່ງຊັ້ນ, ຕ້ອງຫາເມຍຫາຜົວທີ່ມີຫຍັງ ທີ່ມີຖານະສະເໝີກັນ, ມີຄວາມຮູ້ຄວາມສາມາດສະເໝີພໍໆກັນ, ມັນຈຶ່ງຢູ່ນຳກັນໄດ້. ຂໍ້ສຸດທ້າຍເນາະ, ເຫັນວ່າລູກນັ້ນສາມາດລ້ຽງຕົວເອງໄດ້, ດຸໝັ່ນຂະຫຍັນຂັນແຂງ, ເອົາວຽກເອົາງານ, ພໍ່ແມ່ເຫັນສົມຄວນກໍມອບມໍລະດົກໃຫ້, ມອບໄຮ່ມອບນາ ມອບເຮືອນມອບຊານ, ເພາະວ່າຕົວເອງກໍແກ່ເຖົ້າຊະລາການແລ້ວ, ຊິມາງົມຢູ່ ຂອງກູ ຂອງກູ ຊິບໍ່ເປັນນີ້ ແມ່ນບໍ່ລະ? ຕ້ອງມອບໃຫ້ລູກເຮົາ, ເຮັດໂລດເດີລູກເດີ, ອັນນັ້ນມັນຊິຈົບຊິງາມ ມັນຊິຮັ່ງຊິມີ ເຮັດໂລດເດີ. ພໍ່ແມ່ແກ່ເຖົ້າແລ້ວກໍບໍ່ໄຫວແລ້ວ, ມອບໃຫ້ຊະ. ຢາກໄປໃສກໍໄປຊະຕົວະ ບັດນີ້ເນາະ, ແມ່ນບໍ່ລະ? ໄປເຮັດບຸນເຮັດທານຈັ່ງໃດກໍໄປ. ອັນນີ້ມາເຝົ້າເຮືອນຢູ່, ໂອ້ຍ ເປັນຕາຊັງເນາະ, ອຸ້ມລູກອຸ້ມຫຼານ, ຜູ້ເຖົ້າ ຜູ້ເຖົ້າມີລູກນ້ອຍ, ໂອ້ຍ ອີ່ດູ, ແລ່ນນຳຮ້ອງວ່າຊັ້ນ ວາກ ວາກ ວາກ, ເດັກນ້ອຍມັນແລ່ນໄວ, ເຈົ້າຂອງກໍຄານໂກ້ຄານກ້ວຍ. ອັນນີ້ກໍບໍ່ເຂົ້າທ່າເນາະ. ສະນັ້ນເນາະ, ຢູ່ເຖົ້າ ເຖົ້າແລ້ວກໍຕ້ອງຢູ່ຕາມເຖົ້າ, ຮູ້ຈັກບໍ່ລະ? ຜູ້ເຖົ້າຕ້ອງຢູ່ຕາມເຖົ້ານະ. ເຖົ້ານີ້ເຮັດອີ່ຫຍັງອະ? ເຖົ້ານີ້ຄວນເຮັດອີ່ຫຍັງ? ໄວນີ້ຄວນເຮັດອີ່ຫຍັງ? ຕ້ອງຮູ້. ໄວແກ່ໄວເຖົ້າແລ້ວຕ້ອງເຮັດຫຍັງ? ຕ້ອງເຂົ້າວັດຟັງທຳ ຈຳສິນ ປະຕິບັດທຳ ຫາທາງໄປສູ່ສະຫວັນ ສູ່ພະນິບພານເດ້, ມັນຈັ່ງຊິຖືກເດ້. ຍັງມາມົວ ຍັງມາມົວນຳລູກນຳຫຼານ, ຍັງມາລຳໄລນຳເຂົາເຈົ້າ, ຢ້ານເຂົາເຈົ້າບໍ່ພໍຢູ່ບໍ່ພໍກິນ, ຢ້ານເຂົາເຈົ້າຊັ້ນຈັ່ງຊີ້, ອີນຸງຕຸງນັງ ຈັກຈົ່ມຈັກເວົ້າ. ໂອ້ຍ ອັນນີ້ບໍ່ເໝາະແລ້ວ, ບໍ່ເໝາະແລ້ວນະ. ຈັ່ງໃດກໍຈະໄດ້ເຝົ້າຢູ່ດອກ ອັນວ່າເຮືອນນັ້ນນະ. ແກ່ເຖົ້າໄປກໍໄປໃສບໍ່ໄດ້ ກໍຊິນັ່ງເຝົ້າຢູ່ຫັ້ນແຫຼະ. ກ່ອນຈະຮອດມື້ນັ້ນກໍໄປສະແຫວງຫາບຸນກຸສົນ, ສະແຫວງຫາທາງພົ້ນທຸກກ່ອນເນາະ, ສະແຫວງຫາທີ່ຈັ້ງທີ່ເພິ່ງໃຫ້ຕົວເອງ. ເມື່ອກີ້ນີ້ຂ້ອຍກໍບອກວ່າ ປາ ປຸນຍານິ ປະລະໂລກັດສະມິງ ປາຕິດຖາ ໃນປານິນັງ, ບຸນກຸສົນຈະເປັນທີ່ເພິ່ງຂອງສັດຢູ່ໃນໂລກນີ້ ແລະ ໃນໂລກໜ້າ. ຂາດບຸນແລ້ວຂາດທີ່ເພິ່ງເດ້, ຂາດບຸນແລ້ວຂາດທີ່ເພິ່ງ, ບໍ່ມີທີ່ເພິ່ງເດ້. ສະນັ້ນເນາະ ຟ້າວຂົນຂວາຍ, ຕອນລູກເພິ່ນໃຫຍ່ກ້າໜ້າບານ ມີຄອບມີຄົວກໍມອບເລີຍ. ອັນນີ້ໜ້າທີ່ຂອງພໍ່ຂອງແມ່ຄືຈົບເທົ່ານີ້, ສົມບູນແບບນະ. ເອົາໜ້າທີ່ຂອງລູກລະບັດນີ້ນະ, ລູກທີ່ຈະຕ້ອງເຮັດກັບພໍ່ກັບແມ່ຈັ່ງໃດ? ຫ້າຢ່າງຄືກັນ ເພິ່ນວ່າ. ຂໍ້ທີໜຶ່ງ ເພິ່ນລ້ຽງມາແລ້ວ ລ້ຽງເພິ່ນຕອບ. ຂໍ້ທີສອງ ຊ່ອຍວຽກງານເພິ່ນ. ຂໍ້ທີສາມ ດຳລົງວົງຕະກຸນ. ຂໍ້ທີສີ່ ທຳໂຕໃຫ້ເປັນຄົນດີ ເໝາະທີ່ສຳລັບຮັບມໍລະດົກ. ຫ້າ ເພິ່ນຕາຍແລ້ວເຮັດບຸນໃຫ້ເພິ່ນ. ນີ້ ເວົ້າອະທິບາຍເທື່ອລະຂໍ້ເນາະ. ເພິ່ນລ້ຽງມາແລ້ວ ຕ້ອງລ້ຽງເພິ່ນຕອບ. ພໍ່ແມ່ເຮົາມັນກໍບໍ່ແມ່ນຊິໜຸ່ມຢູ່ຕະຫຼອດເດ້ແຫຼະ, ກໍແກ່ໄປນຳຊັກໄຊເນາະ. ແກ່ກໍບໍ່ແກ່ລາກ ເຈັບໄຂ້ໄດ້ປ່ວຍ, ລູກຫັ້ນຕ້ອງລ້ຽງພໍ່ແມ່ຄືນເດ້. ເພິ່ນລ້ຽງເຮົາຈົນໃຫຍ່ເລີຍເດ້, ເຮົາກໍລ້ຽງເພິ່ນຄືນແຫຼະ, ຕອບບຸນແທນຄຸນກັນແຫຼະເນາະ, ແມ່ນບໍ່ລະ? ເບິ່ງແຍງເພິ່ນ, ເຈັບເປັນເອັນອຸ່ນກໍໄປຫາໝໍຫາຢາ ມາປິ່ນມາປົວໃຫ້ເພິ່ນສ່ວງ ໃຫ້ເພິ່ນເຊົາ ໃຫ້ເພິ່ນຢູ່ດີມີແຮງ, ໃຫ້ເພິ່ນເປັນຮົ່ມໂພຮົ່ມໄຊໃຫ້ເຮົາຕົວະ. ບໍ່ແມ່ນຊິໃຊ້ຈົນຮອດມື້ຕາຍແບບເລົ້າສູງອະ, ໃຊ້ໃຫ້ມັນຕາຍຊະ, ດຽວມັນບໍ່ໄດ້ ມັນຕາຍແລ້ວຊິບໍ່ໄດ້ໃຊ້ມັນ. ເນາະ ຄັກແນວນີ້ນະ ສະໄຕນີ້ນະ. ດຽວເດີ ດຽວເທີະ ລູກຊິແກ້ແຄ້ນໃຫ້ດອກ. ສະນັ້ນຕ້ອງຮູ້ຈັກບຸນຕອບບຸນແທນຄຸນເນາະ. ເຮົາມີແຕ່ເອົາກັບເອົາຈາກພໍ່ຈາກແມ່, ເຮົາລະຊິບໍ່ໃຫ້ເພິ່ນອີ່ຫຍັງຈັກຢ່າງບໍ? ນະ ສະນັ້ນຕ້ອງຮັບຜິດຊອບໃນເລື່ອງນີ້ ໜ້າທີ່ຂໍ້ທີໜຶ່ງນະ. ຂໍ້ທີສອງ ຊ່ອຍວຽກງານເພິ່ນ ເພິ່ນເຮັດອີ່ຫຍັງຢູ່ ເພິ່ນເປັນສ້າງເພິ່ນແທນເພິ່ນນະ ບໍ່ວ່າຊິໃຫ້ເພິ່ນມາງົມຢູ່ ບໍ່ຊ່ອຍວຽກຊ່ອຍງານ. ບາງຄົນກໍປ່ອຍໃຫ້ພໍ່ໃຫ້ແມ່ເຮັດວຽກຈົນຮອດມື້ຕາຍ ຕົວເອງລະໄປແອ່ນໆຢູ່ແຕ່ໃນເມືອງໃນນາພຸ້ນ ໄປເລ້ວໄປລົ້ວໄປເລງຢູ່ໃນເມືອງຫັ້ນ ແມ່ ຂໍເງິນແດ່ ແມ່ ແມ່ ເອົາຈັ່ງຊີ້ ແບມືຕະຫຼອດ. ເບິ່ງພໍ່ເບິ່ງແມ່ເປັນຕູ້ ATM ດຽວນີ້ນະ ກົດເອົາ ກົດເອົາເດ້ນະ ຈັກເພິ່ນຊິເອົາເງິນມາແຕ່ໃສມາໃຫ້. ອັນນີ້ກໍຕ້ອງໃຫ້ຄວາມສຳຄັນນະ ຕ້ອງເຂົ້າໃຈເດ້ ແມ່ນບໍ່ລະ? ຕ້ອງທຳໂຕເປັນຄົນຂະຫຍັນໝັ່ນພຽນ ຊ່ອຍວຽກຊ່ອຍງານຕ່າງເພິ່ນ ແມ່ນບໍ່ລະ? ອ້າວ ຕໍ່ມາເນາະ ດຳລົງວົງຕະກຸນ. ຂໍ້ທີສາມແມ່ນດຳລົງວົງຕະກຸນ ຮັກສາວົງຕະກຸນເພິ່ນ. ຕະກຸນເຮັດອີ່ຫຍັງລະ? ເຮັດແຕ່ຕະກຸນເພິ່ນເຮັດອີ່ຫຍັງ ກໍເຮັດນຳເນາະ. ແລ້ວກໍຢ່າເຮັດໃຫ້ເສຍຊື່ສຽງວົງຕະກຸນ ນາມສະກຸນເພິ່ນຫັ້ນນະ. ເຮົາໄປເຮັດແນວບໍ່ດີບໍ່ງາມ ບໍ່ແມ່ນທຳມະດາເດ້ ສະເທືອນຮອດພໍ່ຮອດແມ່ພຸ້ນເດ້. ລູກເຮັດບໍ່ດີນີ້ ລູກຜູ້ໃດຫັ້ນນະ? ເອົາຕິລະບາດນີ້ ແມ່ນລູກໃຜຫັ້ນນະ? ຈຸ້ມໃດ? ໂອ້ໂຫ ເບິດລະ ເບິດທັງໂຄດລະງານນີ້ນະ. ແລ້ວບາງຄົນກໍຢຽບຊ້ຳອີກ ໂອ້ ແນວຈຸ້ມນີ້ມັນເປັນຈັ່ງຊີ້ແຫຼະ ມັນຊົ່ວນຳກັນເບິດພຸ້ນນະ. ຄັກບໍ່ລະ? ປາຕົວດຽວເນົ່າຄອບຂອງ ກວາງກິນມະຂາມປ້ອມ ໄປຕາຍຄາກົ້ນຂີ້ມັງຊະແລ້ວບາດ. ມັງບໍ່ຂີ້ສາມມື້ກໍຕາຍ ຕາຍກໍຕາຍ ຕາຍແລ້ວຈອນຟອນເພິ່ນມາເນົ່າ. ຈອນຟອນເນົ່າແລ້ວ ເຫັນອົມເພິ່ນເນົ່າ ເນົ່ານຳ. ລູກເຮັດອີ່ຫຍັງບໍ່ດີນະ ເປັນຈັ່ງໃດລະ? ໄປຕາຍຄາກິນຂົມກົ້ນຂີ້ມັງ ກໍຄືພໍ່ແມ່ພາໄດ້ໄປແກ້ໄປໄຂ. ຖ້າພໍ່ແມ່ບໍ່ໄປແກ້ໄປໄຂ ກໍເນົ່າແລ້ວບັດນີ້ ເນົ່ານຳກັນນະ ທັງພີ່ທັງນ້ອງ ທັງຄອບທັງຄົວ ທັງຕະກຸນ. ສະນັ້ນຕ້ອງຮັກສາເນາະ ວົງຕະກຸນທີ່ພໍ່ແມ່ເພິ່ນສ້າງມາດີ ເພິ່ນມີຊື່ມີສຽງເຮັດມາດີ ຫຼືພໍ່ແມ່ເພິ່ນເຮັດວົງຕະກຸນມາດີ ເຄີຍອຸປະຖຳຄ້ຳຊູວັດໃດກໍໄດ້ສືບຕໍ່ເດ້. ເພິ່ນສ້າງສາເຮັດກຸຕິ ເຮັດກຸຕິວິຫານ ເຮັດອີ່ຫຍັງ ເຮັດສິມເຮັດທາດອີ່ຫຍັງກໍຢ່າລະ ເພິ່ນເຮັດໄວ້ ກໍໄດ້ໄປສືບຕໍ່ເພິ່ນ. ຫຼືວ່າເພິ່ນສ້າງກຸຕິໄວ້ຈົນເກົ່າແລ້ວນີ້ນະ ກໍໄປສ້ອມແຊມໃຫ້ເພິ່ນຈັ່ງຊີ້ນະ. ອັນນີ້ກໍເປັນວົງຕະກຸນອັນໜຶ່ງເດ້. ພໍ່ແມ່ເປັນຄົນເຄີຍອຸປະຖາກວັດໃດ ຕັ້ງງົບປະມານໄວ້ ວ່າຈະຖວາຍເປັນນິດຈະພັດວັດນີ້ ກໍໄດ້ສືບຕໍ່ເພິ່ນຈັ່ງຊີ້. ອັນນີ້ກໍຄືດຳລົງວົງຕະກຸນຄືກັນ. ຂໍ້ທີສີ່ ທຳຕົວເປັນຄົນຮູ້ຜູ້ດີ ເປັນຄົນດຸໝັ່ນຂະຫຍັນຂັນແຂງ ເອົາວຽກເອົາງານ. ເພື່ອຫຍັງລະ? ເພື່ອຈະເປັນຜູ້ສົມຄວນຈະຮັບຊັບມໍລະດົກ. ເມື່ອລູກທຳຕົວດີແບບນີ້ແລ້ວ ພໍ່ແມ່ກໍເບິ່ງແລ້ວ ໂອ້ ລູກເຮົານີ້ເໝາະສົມທີ່ຈະໄດ້ຮັບມໍລະດົກ ເປັນຄົນຮູ້ຜູ້ດີ ເອົາໃຫ້ແລ້ວກໍຄືຊິບໍ່ເສຍ ຄືຊິບໍ່ໄປຂາຍກິນ ຊື້ເຫຼົ້າຊື້ຢາເນາະ. ເອົາ ມອບເລີຍ ມອບຊັບມໍລະດົກໃຫ້ລູກ ນີ້ນະ ມອບໃຫ້ເລີຍ ເຮືອນຊານບ້ານຊ່ອງ ມອບໃຫ້ເລີຍ. ມັນເປັນຈັ່ງຊີ້. ຄວາມຈິງນີ້ຈັ່ງໃດຂອງພໍ່ຂອງແມ່ກໍເປັນຂອງລູກຢູ່ແລ້ວລະ ແຕ່ວ່າຂອງລູກບໍ່ແມ່ນຂອງພໍ່ຂອງແມ່ເດ້. ສະນັ້ນເປັນອັນນັ້ນເດ້. ສຸດທ້າຍເນາະ ຂໍ້ທີຫ້າ ພໍ່ແມ່ຕາຍແລ້ວ ເຮັດບຸນຫາເພິ່ນ ນີ້ແຫຼະ ແຈກເຂົ້າຕອນນີ້ແຫຼະ. ຕອນນີ້ເຮົາກຳລັງຢູ່ໃນຖານະນີ້. ສຸດທ້າຍແລ້ວບໍ່ມີຫຍັງຊິເຮັດອີກແລ້ວ ເຮົາເຮັດເບິດແລ້ວ. ເພິ່ນຕາຍຈາກແລ້ວ ບໍ່ມີຫຍັງຊິຕອບບຸນແທນຄຸນເພິ່ນ. ສຸດທ້າຍ ເຮັດບຸນສົ່ງໄປອຸທິດສະຢານ້ຳ ສົ່ງໄປຮອດໄປເຖິງ ເພິ່ນຕົກທຸກ ເພິ່ນກໍຈະໄດ້ພົ້ນທຸກ ເພິ່ນມີຄວາມສຸກ ເພິ່ນກໍຈະໄດ້ມີຄວາມສຸກຍິ່ງຂຶ້ນໄປ. ເພາະຢູ່ໃນເມືອງ ເມືອງເຜດ ເມືອງຜີ ເມືອງນີ້ມັນບໍ່ມີເດ້ ບໍ່ມີອາຫານການກິນ ບໍ່ມີການເຮັດໄຮ່ໄຖນາ. ໝາຍຄວາມວ່າຈາກໂລກນີ້ໄປແລ້ວ ມັນມີສອງຄະຕິ ໄປສຸຄະຕິກັບໄປທຸກຄະຕິ. ໄປສຸຄະຕິກໍໄປສະເຫວີຍບຸນ ໄປທຸກຄະຕິກໍໄປສະເຫວີຍບາບ ໄປຕົກນະລົກ ໄປເປັນເຜດ ອະສຸລະກາຍ ສັດເດຍລະສານ ມັນບໍ່ໄດ້ເຮັດບຸນເຮັດທານອີກແລ້ວ. ສະນັ້ນກໍຕ້ອງອາໄສບຸນກຸສົນຈາກລູກຈາກເຕົ້າ ເຮັດອຸທິດສະຢານ້ຳໄປໃຫ້ ຈຶ່ງໄດ້ຮັບ. ຖ້າບໍ່ຢ່າງຊັ້ນ ກໍເຮົາກໍເຮັດບຸນໄວ້ຫຼາຍໆ ກໍບໍ່ຕ້ອງງໍ້ລູກ ບໍ່ຕ້ອງງໍ້ຫຼານອີກນະ. ເຮົາເຮັດບຸນໄວ້ເຕັມທີ່ ເຮັດບຸນມ້ຽນໄວ້ ເຮົາກໍເໝືອນວ່າເຮົາເອົາເງິນຝາກທະນາຄານໄວ້ ເຮົາຕ້ອງການໃຊ້ມື້ໃດ ເຮົາກໍໄປເບີກເອົາ ບໍ່ຕ້ອງຍາກຜູ້ໃດ ບໍ່ຕ້ອງຫຍຸ້ງກັບຜູ້ໃດ. ຫຼືວ່າເຮົາຫາເງິນເກັບໄວ້ໃນເຮືອນໃນຊານເຮົາ ເຮົາຕ້ອງການໃຊ້ມື້ໃດ ເຮົາກໍມາໃຊ້. ບໍ່ຕ້ອງໄປง้ອຜູ້ໃດ. ອັນນີ້ກໍເຮັດບຸນມ້ຽນ ເຮັດບຸນແຈກເຂົ້າລ່ວງໜ້າໄວ້ເລີຍ ກໍບໍ່ຕ້ອງເດືອດຮ້ອນໃຜ. ແຕ່ວ່າທຳນຽມເນາະ ຂອງລູກຕ້ອງເຮັດເດ້ ຕ້ອງເຮັດບຸນໃຫ້ພໍ່ແມ່. ເຈົ້າຂອງໄດ້ບໍ່ລະ? ເຮົາກໍໄດ້ ເຮົາກໍຖືໂອກາດໄດ້ເຮັດບຸນໃຫ້. ບໍ່ຊັ້ນກໍບໍ່ມີເຫດກໍບໍ່ໄດ້ເຮັດເດ້ ແມ່ນບໍ່ລະ? ອາໄສເຫດພໍ່ແມ່ຕາຍນະ ມາເຮັດບຸນ ເຕົ້າໂຮມພີ່ນ້ອງ ໄດ້ມາເຮັດບຸນ ເປັນເຫດ ເອີ້ນວ່າເຮືອນດີ. ເຮືອນດີ ດີຈັ່ງໃດ? ດີໄດ້ເຮັດບຸນຫັ້ນນະ ມັນດີຍ້ອນໄດ້ເຮັດບຸນ. ພີ່ນ້ອງບ້ານໃກ້ບ້ານໄກກໍໄດ້ມາເຕົ້າມາໂຮມກັນ ຈະໄດ້ເຫັນເບິດ ພີ່ນ້ອງຜູ້ໃດເປັນຈັ່ງໃດ ນິໄສຈັ່ງໃດ ຈະໄດ້ເຫັນ ຜູ້ດີຜູ້ບໍ່ດີກໍຈະເຫັນກັນບາດນີ້ແຫຼະ. ສະນັ້ນເພິ່ນເອີ້ນເຮືອນດີ ມັນມີແຕ່ແນວດີໆນະ. ເສຍໜຶ່ງກໍຈິງຢູ່ ແຕ່ວ່າໄດ້ຫຼາຍເດ້ ໄດ້ຫຼາຍຢ່າງກັບຄືນມາ ໄດ້ເຮັດບຸນເຮັດທານ ໄດ້ຮ່ວມພີ່ຮ່ວມນ້ອງ ໄດ້ສະໝັກສະໝານສາມັກຄີກັນຫຼາຍໆຢ່າງ. ເຮົາເກີດມາໃນໂລກນີ້ມັນກໍຕ້ອງຕາຍຢູ່ແລ້ວລະ ບໍ່ຕາຍໜຸ່ມກໍຕາຍແກ່ ບໍ່ຕາຍແກ່ກໍຕາຍເຖົ້າ ຕ້ອງຕາຍຢູ່ແລ້ວລະ. ແຕ່ວ່າອາໄສກະເຫດແຫ່ງຄວາມຕາຍນັ້ນເຮັດບຸນ. ພະພຸດທະເຈົ້າເພິ່ນກະໄດ້ບອກວິທີແບບນີ້ມາດົນນານແລ້ວ. ສະໄໝກ່ອນເຈົ້າພິມພິສານເຮັດບຸນຫາຍາດພີ່ນ້ອງ ເຜດ 84,000 ໂຕ ສາມາດພົ້ນຈາກຄວາມເປັນເຜດໄປສຸຄະຕິເບິດເລີຍ. ກໍໄດ້ຖືຕົວຢ່າງນັ້ນ ໂບລານບັນດິດເພິ່ນໄດ້ເຮັດມາ. ມື້ນີ້ກໍເຈົ້າພາບເຈົ້າສັດທາກັບຜູ້ເປັນລູກເປັນຫຼານ ກໍໄດ້ນິມົນພະເຈົ້າພະສົງມາເກົ້າອົງ ມາສູດປະລິດຕະມົງຄຸນ ມາຖວາຍສັງຄະທານເພື່ອອຸທິດສາດຢາດນ້ຳ ແລ້ວກໍມີກອງກອງໜຶ່ງ ເພື່ອອຸທິດໄປຮອດແມ່ຕູ້. ຖາມແມ່ຕູ້ນັ້ນ ແມ່ຕູ້ໄລເຮົານີ້ນະ ເພິ່ນກໍເຮັດບຸນເຮັດທານດີ ໃສ່ບາດຢູ່ບໍ່ຂາດເນາະ ເພິ່ນກໍເຮັດບຸນຂອງເພິ່ນມ້ຽນໄວ້ແລ້ວ. ຖ້າຫາກວ່າເນາະ ແມ່ຕູ້ນັ້ນຫາກພາດພັ້ງປະການໃດ ໄປຕົກທຸກໄດ້ຍາກ ກໍຂໍໃຫ້ບຸນກຸສົນໄປຊ່ອຍຊູຍູ້ໜູນ ໃຫ້ແມ່ຕູ້ນັ້ນພົ້ນທຸກໄວໆ. ຖ້າວ່າແມ່ຕູ້ນັ້ນໄດ້ຮັບຄວາມສຸກແລ້ວ ກໍຂໍບຸນກຸສົນໄປເພີ່ມພູນບຸນບາລະມີ ໃຫ້ແມ່ຕູ້ຍໍໆຍິ່ງໆຂຶ້ນໄປ ໃຫ້ມີຄວາມສຸກຍິ່ງໆຂຶ້ນໄປອີກ. ແລ້ວກໍຂໍອານຸພາບບຸນກຸສົນທີ່ລູກຫຼານໄດ້ຕັ້ງຈິດຕັ້ງໃຈເຮັດໃຫ້ເປັນໄປໃນມື້ນີ້ ຈົ່ງມາຄ້ຳມາຊູ ມາອຸປະຄ້ຳມາຊູລູກຫຼານ ໃຫ້ຢູ່ດີມີສຸກ ມີອາຍຸ ວັນໂນ ສຸຂັງ ພະລັງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຢູ່ເຢັນເປັນສຸກທັງກາຍໃຈ ຕະຫຼອດເຖິງອອກຕົນຍາດໂຍມທີ່ໄດ້ມາຮ່ວມງານນີ້ ກໍຂໍໃຫ້ມີຄວາມສຸກຄວາມຈະເລີນເຊັ່ນດຽວກັນ. ປີໃໝ່ຟ້າໃໝ່ລາວໃກ້ເຂົ້າມາຮອດແລ້ວ ສິ່ງທີ່ບໍ່ດີບໍ່ງາມທາງກາຍ ທາງວາຈາ ທາງໃຈ ກໍຂໍໃຫ້ລ່ອງໃຫ້ລອຍໄປໃນປີເກົ່າໃຫ້ໝົດໃຫ້ສ້ຽງ. ສຳລັບປີໃໝ່ຟ້າໃໝ່ຂອງລາວມາຮອດແລ້ວ ກໍຂໍໃຫ້ເປັນຜູ້ມີໂຊກມີໄຊ ມີລາບສັກການ ມີອາຍຸ ວັນນະ ສຸຂະ ພະລະ ມີລາບຍົດສັນລະເສີນ ມີຄວາມສຸກ. ທ່ານປາດຖະໜາສິ່ງໃດ ອາດຈະເປັນມະນຸດສົມບັດ ສະຫວັນສົມບັດ ນິບພານສົມບັດກໍດີ ປາດຖະໜາຕ້ອງການເປັນຜູ້ມີໂພຄະສົມບັດ ບໍລິວານສົມບັດກໍດີ ກໍຂໍຄວາມມັກຄວາມປາດຖະໜາທັງໝົດທັງມວນ ທີ່ທ່ານຕັ້ງໃຈ ແລະ ປາດຖະໜາແລ້ວ ຈົ່ງສຳເລັດ ຈົ່ງສຳເລັດແກ່ສູ່ຜູ້ສູ່ຄົນດ້ວຍເທີ້ນ.